ນີ້ມາເຝົ້າພໍ່ໜຶ່ງມື້ຢູ່ໂຮງບານ. ນີ້ ໂຮງບານກໍຈະເປັນຫ້ອງແບບຫ້ອງສ່ວນຕົວເນາະທຸກຄົນ. ນີ້ເປັນພໍ່ ນີ້ພໍ່ນອນເນາະ ຜູ້ນອນນີ້ກໍແມ່ນເອື້ອຍ. ກະຈັກຜູ້ໃດເຝົ້າໃຜ ສົງໄສຊິເປັນພໍ່ເຝົ້າ ບໍ່ແມ່ນວ່າເຝົ້າພໍ່. ນີ້ ດຽວເປີດໄຟກ່ອນ ມາດູ. ໂອ້ ນີ້ພໍ່ ເລີຍພໍ່ ໄຄແດ່ແລ້ວບໍ່? ໄຄແດ່ແລ້ວ. ກະຍັງຢູ່ຊ່ວງໃສ່ນ້ຳຢູ່ ກໍຄືວ່າ ລົງມາ ເປັນແນວໃດ ມາແຕ່ໄທຮອບນີ້? ສະບາຍ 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 ສະບາຍແນວໃດ? ສະບາຍ ໄດ້ມານອນຫ້ອງແອເຢັນໆ ໄປນອນຫ້ອງແອເຢັນ ທັງທີ່ຊິໄປນອນບ້ານພອກບ້ານພັກ ຍັງບໍ່ຢາກໄປ ມານອນຢູ່ ເຂົາໄດ້ໄປນອນບ້ານພັກ ເຮົາໄດ້ມານອນຫ້ອງແອເຢັນ ໆ. ມີຄວາມສຸກບໍ່? ມີຄວາມສຸກດີ. ບອຍເອົາມາ ບອຍເອົາມາແຕ່ໄທປີໃໝ່ກະ ຍັງບໍ່ໄດ້ຫຼິ້ນນຳເຂົາຊ້ຳ ບໍ່ໄດ້ຫຼິ້ນຊ້ຳ ບໍ່ໄດ້ຫຼິ້ນປີໃໝ່ນຳເຂົາຊ້ຳ ມາຫຼິ້ນຢູ່ໂຮງໝໍແທນ. ມື້ສຸດທ້າຍຄືວ່າຊິຈັດໜັກວ່າ ແຕ່ສຸດທ້າຍກໍມາຫຼິ້ນນຳ ຄືນຳເກີ. ອັບເດດສະຖານະການຂອງພໍ່ກໍຄື ມື້ໃດຊິເມືອໄທ? ມາຖາມກັນ. ພຸ້ນແຫຼະ ພໍອອກຈາກໂຮງໝໍ ເຮົາກໍຊິໄດ້ເມືອໄທຄືນເນາະ. ທີແລກວ່າເຮົາຊິກັບວັນທີ 20 ແຕ່ວ່າເຮົາໄດ້ມາຫຼິ້ນສົງການຢູ່ໂຮງໝໍ ເຮົາກໍເລີຍເລີນເປັນພໍອອກຈາກໂຮງໝໍ ເຮົາກໍຊິໄດ້ກັບຄືນ. ກັບເມືອໄທພຸ້ນແຫຼະ ເຮັດວຽກ ເຮັດວຽກເຮັດງານຄືເກົ່າ. ກໍເລີຍເຫັນກໍທັກທາຍກັນແດ່ເດີ. ເຮົາບໍ່ໄດ້ຫຼິ້ນສົງການ ບໍ່ໄດ້ຫຼິ້ນສົງການ ພໍ ພໍເລີຍເຫັນຢູ່ໄທກໍເອີ້ນກິນເຫຼົ້າກິນເບແດ່ເດີ ເພາະວ່າເຮົາມາລາວປີນີ້ເຮົາບໍ່ໄດ້ຫຼິ້ນ ບໍ່ໄດ້ກິນ ກໍຊິເມືອກິນຢູ່ພຸ້ນແຫຼະ. ຖ້າພໍ່ອອກຈາກໂຮງໝໍມາແລ້ວຈັ່ງຊິເມືອ ເອີ້ນກິນເບເດີ ບໍ່ເລີຍເຫັນໜ້າເຫັນຕາກໍໄດ້. ອັບເດດສະຖານະການຕອນນີ້ກໍຄືພໍ່ເປັນແນວໃດ? ອັນຜູ້ມາເຝົ້າ ອະທິຖານຕົງໆວ່າໄດ້ເຝົ້າຢູ່ບໍ່? ເອົ້າ ມີແຕ່ພໍ່ເຝົ້າ. ຈັກຊົ່ວໂມງແລ້ວເອົາມາເຝົ້າພໍ່ນີ້? 3 ຊົ່ວໂມງແລ້ວ. ຫຼັບແລ້ວຈັກຊົ່ວໂມງ? ຫຼັບໄປແລ້ວ 2 ຊົ່ວໂມງ. ທີ່ເຫຼືອພໍ່ເຝົ້າ ທີ່ເຫຼືອພໍ່ເຝົ້າ. ພໍ່ຫັ້ນບໍ່ໄດ້ຫຼັບຈັກດີ. ພໍ່ບໍ່ໄດ້ຫຼັບ ເພິ່ນມືນຕາຢູ່. ຖາມເບິ່ງວ່າຢາກກິນເຂົ້າແລ້ວບໍ່? ຍັງ ຢາກກິນເຂົ້າບໍ່? ຍັງ. ກະເນາະທຸກຄົນ ຫຼັງປີໃໝ່ກະໄດ້ໂຊກໃຫຍ່ ກະຄືໄດ້ມານອນຫ້ອງແອ ຄືເພິ່ນວ່າແຫຼະ ໄດ້ມານອນຫ້ອງແອ ໄດ້ມານອນຫ້ອງແອກະແບບບໍ່ຢາກເຕັມໃຈໄປເລີຍນະ ຫ້ອງແອແນວນີ້ ມັນຈະເປັນແນວໃດ ມໍລະສຸມ ມໍລະສຸມຄັກ ກະຖືວ່າເອີ້ນວ່າໂຊກກ້ອນໃຫຍ່ເນາະ. ໂຊກກ້ອນໃຫຍ່ ໂຊກກ້ອນໃຫຍ່ ໂຊກຫຼົ່ນທັບ. ແມ່ນ ໂຊກຫຼົ່ນທັບ. ກະ ໜ້າໄປເຮົາກະຊິມີແຕ່ຄວາມໂຊກດີແຫຼະ ເພາະວ່າໂຊກຫຼົ່ນທັບເຮົາ. ແມ່ນ ໂຊກຫຼົ່ນທັບ ບຸນຄ້ຳນຳສູ່ ບຸນຄ້ຳນຳສູ່. ເຮົາມີເງິນແລ້ວມານອນຫ້ອງແອ. ແມ່ນ ບຸນຄ້ຳນຳສູ່ ຕໍ່ໜ້າໄປເຮົາກະຊິເຈີແຕ່ຄວາມໂຊກດີ ເຈີແຕ່ຄວາມໂຊກດີ ມີແຕ່ຄົນຮັກຄົນແພງເດີບັດນີ້. ເອົາພໍ່ເນາະ ກະປັງໆປັງໆ ເຮັດໄປເລີຍກະເຮີໝານ ເຮີ ໂຊກເຮີໝານ ໂຊກເຮີໝານ ມີແຕ່ຄົນສະໜັບສະໜູນບັດນີ້. ກະຖ້າຕິດຕາມອາການນີ້ຕໍ່ໄປເນາະ. ເພິ່ນບອກໃຫ້ຢູ່ຈັກມື້? ເພິ່ນວ່າຕິດຕາມອາການແຕ່ລະມື້ໄປກ່ອນ ເພາະວ່າຍັງບໍ່ມີກຳນົດກັບ. ເຮົາກໍຍັງບອກບໍ່ໄດ້ວ່າຊິກັບມື້ໃດ ເພິ່ນກໍບອກມາວ່າບໍ່ມີກຳນົດກັບ ມີແຕ່ວ່າຕິດຕາມອາການແຕ່ລະມື້ ຕອນເຊົ້າເຈາະເລືອດທຸກແຕ່ລະມື້ນີ້ແຫຼະ ຕິດຕາມຄູ່ມື້ເລີຍ ເພິ່ນວ່າ ບໍ່ມີກຳນົດກັບ. ກໍເລີຍບໍ່ຮູ້ວ່າຊິກັບໄທມື້ໃດ ກໍເລີຍບໍ່ຮູ້ວ່າຊິອອກແຕ່ໂຮງໝໍມື້ໃດ. ແລະ ອາການເບື້ອງຕົ້ນທີ່ແພດເພິ່ນເວົ້າວ່າ ກ່ອນຊິໄດ້ມານອນນີ້ ເພິ່ນວ່າເປັນອັນໃດ ຈັ່ງຊິໄດ້ມານອນ? ເບົາຫວານຂຶ້ນແຮງ. ຂຶ້ນເທົ່າໃດ? ຂຶ້ນເທົ່າໃດ 500 ບໍ? ເບົາຫວານຂຶ້ນ 500 ພຸ້ນ. ຖືວ່າສູ້ຊີວິດແຮງເນາະ. ມີບໍ່ເລີຍເດ້ ມີນອກຈາກເບົາຫວານ ໜຶ່ງເບົາຫວານ ໝາກໄຂ່ຫຼັງ ໝາກໄຂ່ຫຼັງ ເລີຍ ແລ້ວກະໜຽວ ໜຽວ ໜຽວຖົ່ງບີ ກະດູກທັບເສັ້ນອີກ. ແມ່ນ ກະດູກທັບເສັ້ນອີກ. ຫຼາຍຢ່າງເພິ່ນວ່າ ຕັບມີບໍ່ເລີຍ ຕັບອີກ. ເພິ່ນວ່າຫຼາຍຢ່າງ ມີແຕ່ວ່າເອົາຕາມອາການ ໂປດຕາມອາການ ເພິ່ນຮູ້ຈັກວ່າຊິໂປດຕົວໃດກ່ອນ ເພາະວ່າມັນຫຼາຍຢ່າງແຮງເນາະ. ມີແຕ່ວ່າຮັກສາຕາມອາການ ແລ້ວກໍຢູ່ໄປຕາມອາການເພິ່ນຫັ້ນແຫຼະ ເພາະວ່າຍັງບໍ່ມີຮູ້ວ່າຊິກັບມື້ໃດ ວ່າຊັ້ນຊະ. ເພິ່ນກໍບອກໄດ້ແຕ່ສ່ຳນັ້ນ ເພາະວ່າເພິ່ນກໍມີຮູ້ຄືກັນ. ນີ້ກໍເຮົາກໍມີແຕ່ນອນເຝົ້າຕໍ່ໄປ. ກໍອັບເດດອາການ ຫຼືວ່າສະຖານະການພໍ່ມື້ທີໜຶ່ງເນາະ ມື້ທີໜຶ່ງ ມື້ນີ້ມື້ທີໜຶ່ງທີ່ເຮົາເຂົ້າໂຮງໝໍເນາະ. ຖ້າອັບເດດອີກມື້ທີສອງເນາະ ກໍຄືມື້ອື່ນ ແລະ ຕອນເຊົ້າມາເຮົາຊິອັບເດດໃຫ້ເບິ່ງ ເຮົາຊິອັບເດດໄປແຕ່ລະມື້ ແຕ່ລະມື້ ແຕ່ລະມື້ ມື້ນີ້ເປັນອັນເລີ ເປັນອັນເລີເນາະ. ກໍຄືມື້ນີ້ກໍເລີ່ມເຂົ້າມາ ກໍເພິ່ນເລີ່ມໃສ່ຢາເຮີເນາະ ໃສ່ຢາເຮີ ກໍຄືເພິ່ນກໍຊິໃສ່ຢາລົດເບົາຫວານ ລົດເບົາຫວານເຮີ. ແລ້ວກໍເຮີນ້ຳເກີ ເຮີນ້ຳເກີ ກໍຊ່ອຍໃຫ້ມີແຮງເນາະ ເພາະວ່າເມື່ອຍ ເມື່ອຍ ເມື່ອຍແຮງ. ກະຂອບໃຈທຸກໆຄົນເນາະ ທີ່ໃຫ້ກຳລັງໃຈ ແລະກະແຊັດຖາມເນາະ ໃຫ້ກຳລັງໃຈມາທາງຄອມເມັນໄປເລີຍ ກະຫຼາຍໆເນາະ. ກະຕົວເອງກໍບໍ່ໄດ້ເຮັດຄລິບເປັນຄລິບຍາວນະ ນີ້ກໍຊິເຮັດປ່ອຍລົງ ຫຼືວ່າອັບເດດເບິ່ງວ່າເປັນແນວໃດ ອາການ ສະຖານະການເປັນແນວໃດ ກະໄປເບິ່ງກັນເນາະ. ກະມື້ອື່ນກໍຊິອັບເດດໃຫ້ເບິ່ງເປັນໄລຍະໆເນາະ ອັນນີ້ແຫຼະ. ຂອບໃຈຫຼາຍໆ ທຸກກຳລັງໃຈເດີ. ບາຍບາຍ ກະມີສ່ຳນີ້ ມື້ອື່ນພໍ້ກັນໃໝ່ທຸກຄົນ ຈະເອ.